ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຍັດເສເຕ ຈະຕຸໂຣ ທຳມາ ສັດທາຍະຄະຣະມາເວສິໂນ ສັດຈັງ ທຳໂມ ທິດຕິຈາໂຄ ສະເວເປດຈະ ນະໂສຈະຕີຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳ ຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງເພີ່ມພູນປຸນຍະລາສີ ປະດັບປັນຍາບາລະມີ ຂອງພຸດທະສາສະນິກະຊົນ ທີ່ໄດ້ບຳເພັນບຸນມະຫາສັງຄະທານ ອຸທິດບູຊາຄຸນເຖິງທ່ານປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກ ຕາມສົມຄວນແກ່ກາລະເວລາ ນະບັດນີ້. ທຳມະກະຖາທີ່ຈະໄດ້ສັງວັນນະນາອະທິບາຍ ວ່າດ້ວຍຊີວິດພາລະບົດບາດອັນສູງສົ່ງຂອງທ່ານປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ປວງຊົນລາວບັນດາເຜົ່າ ອັນສຳປະຍຸດໄປດ້ວຍທຳໃນທາງພະພຸດທະສາສະໜາ. ມື້ນີ້ເປັນບຸນໃຫຍ່ ເນື່ອງໃນວັນຄ້າຍວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານຂັ້ນສູນກາງ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ, ໂດຍສະເພາະທີ່ແຂວງສະຫວັນນະເຂດ. ມື້ນີ້ ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ພ້ອມດ້ວຍຄະນະບໍລິຫານງານພັກເມືອງທັງ 14 ຕົວເມືອງນະຄອນ, ຕະຫຼອດເຖິງອອກຕົນຍາດໂຍມພຸດທະສາສະນິກະຊົນ ໄດ້ພາກັນທຳບຸນໃຫຍ່ ເພື່ອລະລຶກເຖິງ ແລະ ບູຊາຄຸນຄວາມດີຂອງປະທານໄກສອນ ພົມວິຫານ ໃນໂອກາດວັນຄ້າຍວັນເກີດຄົບຮອບ 105 ປີ. ເຊິ່ງບຸນກຸສົນມະຫາມົງຄຸນອັນໃຫຍ່ໃນຄັ້ງນີ້ ດ້ວຍຄວາມພ້ອມພຽງ, ດ້ວຍຄວາມສາມັກຄີຂອງພວກເຮົາທ່ານທັງຫຼາຍ ໄດ້ພາກັນກະທຳໃຫ້ເກີດຂຶ້ນ ສະເພາະປີນີ້ເປັນພິເສດ ດ້ວຍວ່າເປັນການ ໜຶ່ງ ສະເຫຼີມສະຫຼອງຄົບຮອບ 70 ປີຂອງການສ້າງຕັ້ງພັກປະຊາຊົນປະຕິວັດລາວ, ສອງ ແລະ ສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະເຫຼີມສະຫຼອງຄົບຮອບ 105 ປີ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ເປັນສາມວັນປະຫວັດສາດທີ່ສຳຄັນ ໄດ້ສະເຫຼີມສະຫຼອງ, ຈຶ່ງຖືວ່າເປັນປີມະຫາມົງຄຸນ, ເປັນປີທີ່ມີຄວາມໝາຍຄວາມສຳຄັນ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວ ທຸກໆທ່ານ ທຸກໆຄົນ ວ່າທ່ານປະທານໄກສອນ ພົມວິຫານ ຜູ້ນຳອັນເປັນທີ່ເຄົາລົບຮັກຂອງປວງຊົນທັງຊາດ, ເພິ່ນໄດ້ມີຜົນງານອັນຍິ່ງໃຫຍ່ ອັນສະຫງ່າລາສີຢ່າງໃດ, ເຊິ່ງທັງພັກທັງລັດຖະບານ ເພິ່ນກໍໄດ້ເຜີຍແຜ່ໃຫ້ພວກເຮົາໄດ້ເຫັນ ເປັນທີ່ຮັບຮູ້ ເປັນທີ່ເຂົ້າໃຈຢ່າງກວ້າງຂວາງ. ເພາະສະນັ້ນ ມາໃນວັນນີ້ຢາກເສີມເຕີມໃນພາລະກິດ ອັນຍິ່ງໃຫຍ່ຂອງເພິ່ນທີ່ກ່ຽວກັບ ໂຍງກັບຫຼັກທຳພະພຸດທະສາສະໜາ. ຫຼັກທຳໃນທາງພະພຸດທະສາສະໜາ ພະສຳມາສຳພຸດທະເຈົ້າຊົງສອນບຸກຄົນທີ່ຫາໄດ້ຍາກໃນໂລກຢູ່ສອງປະການ. ໜຶ່ງ ປຸບພະກາລີຊົນ ຄືບຸກຄົນຜູ້ທີ່ທຳອຸປະກາລະຄຸນກ່ອນ. ສອງ ກະຕັນຍູກະຕະເວທີບຸກຄົນ ຄືບຸກຄົນຜູ້ລະນຶກເຖິງຄຸນຄວາມດີຂອງຜູ້ອື່ນ ແລ້ວຕອບແທນຄືນ. ບຸກຄົນສອງປະເພດນີ້ຫາໄດ້ຍາກໃນໂລກ. ເພາະຄົນໂດຍທົ່ວໄປເມື່ອກະທຳອຸປະກາລະຄຸນຕໍ່ກັນ, ກະທຳຄວາມດີຕໍ່ກັນ, ເພາະສ່ວນຫຼາຍກໍມີເລື່ອງຜົນປະໂຫຍດ. ເມື່ອໄດ້ຜົນປະໂຫຍດຍັງລົງຕົວກັນຢູ່ ກໍສາມັກຄີເຂົ້າກັນໄດ້. ແຕ່ບຸກຄົນທີ່ທຳຄຸນຄວາມດີໃຫ້ແກ່ຄົນອື່ນໃນເບື້ອງຕົ້ນ ໂດຍຕັ້ງຢູ່ໃນອຸດົມການອັນຍິ່ງໃຫຍ່ ແມ່ນເປັນບຸກຄົນທີ່ຫາໄດ້ຍາກ. ທ່ານປະທານໄກສອນ ພົມວິຫານຂອງພວກເຮົາ ຖືວ່າເປັນປຸບພະກາລີຊົນຂອງພວກເຮົາປະຊາຊົນລາວບັນດາເຜົ່າທັງຫຼາຍ, ດ້ວຍເພິ່ນເສຍສະຫຼະເລືອດເນື້ອ ຈິດວິນຍານອຸທິດຕໍ່ພາລະກິດອັນຍິ່ງໃຫຍ່ໃນການຕໍ່ສູ້ກູ້ຊາດ, ນຳພາປະເທດຊາດໄດ້ຫຼຸດພົ້ນອອກຈາກແອບຄອບຄອງຂອງຕ່າງຊາດ, ສະຖາປະນາ ສປປ ລາວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເອກະພາບ ນຳພາສ້າງສາ ພັດທະນາຍືນຍົງຈົນວ່າເຖິງພວກເຮົາປັດຈຸບັນ. ອຸດົມການອັນຍິ່ງໃຫຍ່ຂອງເພິ່ນ, ສະຕິປັນຍາອັນສະຫຼາດສາມາດຂອງເພິ່ນ ນຳພາພວກເຮົາຈາກຕັ້ງແຕ່ຫຼາຍສິບປີ ຈົນມາເຖິງປັດຈຸບັນ ໃຫ້ປະເທດລາວເຮົາຈະເລີນກ້າວໜ້າຂຶ້ນເປັນກ້າວໆ, ໃຫ້ປະຊາຊົນລາວໄດ້ກິນອີ່ມນຸ່ງອຸ່ນ, ໄດ້ຈະເລີນຂຶ້ນຕາມລຳດັບ. ນັ້ນເພາະອຸປະກາລະຄຸນ, ຄຸນຄວາມດີຂອງທ່ານປະທານໄກສອນ ພົມວິຫານ ທີ່ໄດ້ກະທຳ ເປັນທິດຊີ້ນຳເຍືອງທາງຂອງພວກເຮົາທັງຫຼາຍ. ມາເຖິງພວກເຮົາປະຊາຊົນລາວບັນດາເຜົ່າ ເມື່ອລະລຶກເຖິງຄຸນຄວາມດີຂອງເພິ່ນ ໃນນາມປຸບພະກາລີຊົນ ກະຕອບແທນບຸນຄຸນ ຄຸນງາມຄວາມດີ ທີ່ເພິ່ນມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຢ່າງຍິ່ງໃຫຍ່. ເຊິ່ງການຕອບແທນບຸນຄຸນມີຢູ່ສອງປະການ, ໜຶ່ງ ດ້ວຍອາມິດ, ສອງ ດ້ວຍຫຼັກປະຕິບັດ. ອັນວ່າອາມິດສະປູຊາ ຄືຕອບບຸນແທນຄຸນດ້ວຍອາມິດ, ດ້ວຍວັດຖຸ. ອັນທີສອງ ແມ່ນປະຕິປັດຕິປູຊາ ຄືການຕອບແທນຄຸນດ້ວຍການປະຕິບັດຕາມທິດຊີ້ນຳເຍືອງທາງຄຳສອນໂອວາດ ອຸດົມຄະຕິແບບແຜນທີ່ເພິ່ນໄດ້ກະທຳມາ. ຢ່າງມື້ນີ້ໄດ້ກະທຳບຸນມະຫາສັງຄະທານ ນິມົນພະສັງຄະເຈົ້າ 105 ອົງ ມາເປັນເນື້ອນາບຸນຂອງພວກເຮົາ ບຳເພັນອຸທິດ ເປັນກະລະປະນາຜົນອັນໃຫຍ່ເຖິງເພິ່ນ ດ້ວຍການໃຫ້ທານກໍດີ, ດ້ວຍການຮັກສາສິນ ຢ່າງເຄື່ອງທານທັງຫຼາຍທີ່ເພິ່ນໄດ້ປະກາດໄປແລ້ວນັ້ນ. ອັນນີ້ຈັດເປັນການບູຊາດ້ວຍອາມິດ, ຕອບບຸນແທນຄຸນເພິ່ນດ້ວຍອາມິດ. ແຕ່ວ່າເມື່ອໃດພວກເຮົາປະຕິບັດຕາມອຸດົມການ ຄຳສອນໂອວາດ ແລະ ຄຸນສົມບັດສິນທຳປະຕິວັດ ທີ່ເພິ່ນຊີ້ທິດເຍືອງທາງເປັນແບບເປັນຢ່າງ ເຮົາເດີນຕາມເພິ່ນໄດ້ນັ້ນ ເມື່ອນັ້ນຈຶ່ງຈະເປັນການປະຕິບັດບູຊາ ຖືວ່າເປັນການຕອບແທນຄຸນຢ່າງສູງ. ເພາະສະນັ້ນ ການຈັດຕັ້ງສ້າງຕັ້ງພັກປະຊາຊົນປະຕິວັດລາວມາເຖິງປັດຈຸບັນ 70 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວສະຖາປະນາຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ 150 ປີ ຈຶ່ງມາທົບທວນຄືນເຖິງ ຖ້າແມ່ນເປັນໄລຍະໄວຂອງຄົນ 70 ປີ 50 ປີ 70 ປີ ແມ່ນຖືວ່າເປັນຜູ້ໃຫຍ່. ມາເຖິງປັດຈຸບັນ ພວກເຮົາໃນນາມຜູ້ສືບທອດ ສືບຕໍ່ ຕໍ່ຍອດ ພວກເຮົາໄດ້ສືບທອດຕໍ່ຍອດ ອຸດົມການໂອວາດທິດເຍືອງທາງຂອງທ່ານປະທານໄກສອນ ພົມວິຫານ ຜູ້ນຳອັນເຄົາລົບຮັກ ແລະ ຍິ່ງໃຫຍ່ຂອງພວກເຮົາໄດ້ສ່ຳໃດ. ຫຼັກທຳໃນທາງພະພຸດທະສາສະໜາທີ່ອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນນັ້ນ ສົມທຽບໃສ່ໄດ້ກັບຄຸນສົມບັດສິນທຳປະຕິວັດ ທີ່ທ່ານປະທານໄກສອນ ພົມວິຫານ ໄດ້ເຊີດຊູຍົກເປັນທິດຊີ້ນຳເຍືອງທາງຂອງພວກເຮົາທັງຫຼາຍ ວ່າຄົນດີ ຄົນທີ່ຈະພັດທະນານຳພາໄດ້ຕ້ອງໜັກແໜ້ນໃນຄຸນສົມບັດສິນທຳປະຕິວັດ. ຄຸນສົມບັດ ຄຳວ່າຄຸນະອັນໜຶ່ງ ສຳປະຕິອັນໜຶ່ງ. ຄຸນສົມບັດແປວ່າຜູ້ເຖິງພ້ອມດ້ວຍຄຸນຄວາມດີ. ສິນແປວ່າຄວາມຕັ້ງຢູ່ໃນລະບຽບ. ທຳຄືຄວາມຈິງ, ຄວາມຖືກຕ້ອງ, ຄວາມໝັ້ນຄົງ, ຄວາມດີງາມ. ປະຕິວັດຄືການປັບປຸງປ່ຽນແປງຈາກສິ່ງທີ່ລ້າຫຼັງໄປສູ່ຄວາມກ້າວໜ້າ, ຈາກສິ່ງທີ່ບໍ່ດີໄປສູ່ຄວາມດີ. ເພາະສະນັ້ນ ຄວາມໝາຍຄຳວ່າຄຸນສົມບັດສິນທຳປະຕິວັດ ໝາຍເຖິງການປັບປຸງປ່ຽນແປງຈາກຄວາມລ້າຫຼັງ, ຈາກຄວາມບໍ່ດີໄປສູ່ຄວາມດີ, ໄປສູ່ຄວາມກ້າວໜ້າ ດ້ວຍສິນທຳ, ດ້ວຍຄຸນຄວາມດີ. ເມື່ອໃດເຮົາຕັ້ງຢູ່ໃນຄຸນສົມບັດສິນທຳປະຕິວັດ, ຊື່ວ່າເຮົາໄດ້ປະຕິບັດຕາມທຳ. ອົງພະສຳມາສຳພຸດທະເຈົ້າຊົງສະແດງໄວ້ຢູ່ໃນສັງຍຸດຕະນິກາຍ ສະຂາທະວັກ ເຫຼັ້ມທີ 15 ພະໄຕປິດົກ ທີ່ອາດຕະມາໄດ້ຍົກຂຶ້ນມາເປັນນິເຂປະບົດ ອຸເທສະບົດໃນເບື້ອງຕົ້ນ ນັ້ນວ່າ ຍັດເສເຕ ຈະຕຸໂຣ ທຳມາ ດັ່ງນີ້ເປັນຕົ້ນ. ແປຄວາມວ່າບຸກຄົນໃດເປັນຜູ້ມີຄວາມສັດທາ, ເປັນຜູ້ມີຄວາມເຫຼື້ອມໃສ, ເປັນຜູ້ມີຄວາມເຊື່ອໝັ້ນ, ດຳລົງຊີວິດຄອງຄາລະວາດ ຕັ້ງຢູ່ໃນທຳທັງສີ່ປະການ. ອັນທີໜຶ່ງ ສັດຈັງ ຄືຄວາມເປັນຜູ້ຊື່ສັດສຸຈະລິດ, ມີສັດຈະ. ສອງ ທຳໂມ ເປັນຜູ້ຕັ້ງຢູ່ໃນທຳ. ທິຕິ ເປັນຜູ້ມີຄວາມທ່ຽງໝັ້ນໝັ້ນຄົງຢູ່ໃນຄຸນຄວາມດີ ແລະ ຈາໂຄ ເປັນຜູ້ເສຍສະຫຼະ. ບຸກຄົນເຫຼົ່ານີ້ຈະເປັນຜູ້ມີຊີວິດຢ່າງເປັນສຸກໃນໂລກ. ສະເວ ເປດຈະ ນະ ໂສຈະຕິ ຫຼັງຈາກໄປສູ່ປະລະໂລກເບື້ອງໜ້າ ຕາຍຈາກໂລກນີ້ໄປສູ່ເບື້ອງໜ້າ ຫຼື ລະຈາກຊີວິດນີ້ໄປ ກໍຈະເປັນຜູ້ບໍ່ມີຄວາມເສົ້າໂສກ. ຄວາມໝາຍນີ້ ປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກຂອງພວກເຮົາ ເພິ່ນໄດ້ເປັນແບບເປັນຢ່າງໃນການເປັນຜູ້ຕັ້ງຢູ່ໃນສັດຈະ ເປັນແບບເປັນຢ່າງນຳພາໃນຄວາມຊື່ສັດສຸຈະລິດ ມຸ່ງປະໂຫຍດສຸກຕໍ່ປະເທດຊາດ ຕໍ່ປວງປະຊາຊົນລາວບັນດາເຜົ່າ ເປັນຜູ້ຕັ້ງຢູ່ໃນທຳ ຄືຄວາມດີຄວາມງາມນຳພາ ແລະ ເປັນຜູ້ມີຄວາມຕັ້ງໝັ້ນຢູ່ໃນອຸດົມການ ຄຸນສົມບັດສິນທຳປະຕິວັດອັນສູງສົ່ງຂອງເພິ່ນ. ເມື່ອໃດເພິ່ນເປັນຜູ້ນຳໜ້າພາທາງໃນການຈັດຕັ້ງປະຕິບັດປະພຶດທຳ ມາເຖິງພວກເຮົາອະນຸຊົນລຸ້ນຫຼັງ ຖ້າເດີນຕາມແນວທາງທີ່ເພິ່ນໄດ້ນຳພາໄວ້ ໄດ້ໃຫ້ໂອວາດໄວ້ ເປັນອຸດົມການໄວ້ ຈະມີແຕ່ຄວາມສຸກຄວາມຈະເລີນ ມີແຕ່ຄວາມກ້າວໜ້າຍິ່ງໆຂຶ້ນໄປ. ຖ້າເຮົາໄຂວ່ເຂວອອກຈາກເສັ້ນທາງອຸດົມການ ຄຸນສົມບັດສິນທຳປະຕິວັດຂອງເພິ່ນ ກໍຈະເຖິງເຊິ່ງຄວາມເສື່ອມຖອຍ. ຄວາມຕັ້ງໝັ້ນຢູ່ໃນອຸດົມການ ຄຸນສົມບັດສິນທຳປະຕິວັດ ຕາມແນວທາງຂອງເພິ່ນນັ້ນ ຈະເຮັດໃຫ້ເຮົາຈະເລີນກ້າວໜ້າຍິ່ງໆຂຶ້ນ. ຖ້າບໍ່ຕັ້ງຢູ່ຕາມແນວທາງເພິ່ນ ກໍຈະເຖິງເຊິ່ງຄວາມເສື່ອມ ເໝືອນດັ່ງມີເລື່ອງອັນປາກົດຢູ່ໃນຂຸດທະກະນິກາຍຊາດົກ ພະໄຕປິດົກເຫຼັ້ມທີ 27 ກ່າວເຖິງອາຈານຜູ້ໜຶ່ງ ມີມົນສາມາດ ຈົ່ມມົນແລ້ວເງິນຝົນຄຳຈະຕົກລົງມາ ເພິ່ນເອີ້ນວ່າມົນເວທັບພະ. ມົນເວທັບພະອັນນີ້ ປີໜຶ່ງຈຶ່ງຈະສາມາດຈົ່ມມົນນີ້ໄດ້ ເມື່ອໃດເຖິງລືກ ຄືເວລາພະຈັນເຕັມດວງລະ ເຖິງລືກລະ ຈົ່ມມົນນີ້ລະ ຝົນຈະຕົກເປັນເງິນເປັນຄຳ. ຕອນນັ້ນພະໂພທິສັດເກີດເປັນລູກສິດຂອງລາວ. ການຕໍ່ມານີ້ລູກສິດກັບອາຈານ, ອາຈານນີ້ດ້ວຍວ່າມົນຂອງເພິ່ນນີ້ຊື່ວ່າມົນເວທັບພາ, ເຂົາຈຶ່ງເອີ້ນວ່າອາຈານເວທັບພາ. ອາຈານເວທັບພາກັບລູກສິດເດີນທາງໄປແຄວ້ນເຈຕິຍະລັດ ດ້ວຍວຽກປະການໃດປະການໜຶ່ງ. ແຕ່ວ່າໃນລະຫວ່າງຫົນທາງເດີນໄປນັ້ນ ມັນມີພວກໂຈນທີ່ເຂົາເຈົ້າດັກຊຸມຢູ່ໃນປ່າ ຄອຍປຸ້ນຍາດຊິງຊັບ ເອີ້ນວ່າເປສະກະໂຈນ 500. ທີນີ້ອາຈານກັບລູກສິດນີ້ເດີນທາງໄປ ພໍດີຖືກພວກໂຈນ 500 ຈັບໄວ້ ຈັບໄວ້ແລ້ວສົ່ງລູກສິດໄປວ່າ ໃຫ້ເມືອເອົາຊັບມາໄຖ່ເອົາຊີວິດເຂົາເຈົ້າທັງສອງ. ລູກສິດນີ້ເລີຍເຕືອນອາຈານໄວ້ວ່າ ອາຈານຢ່າເປີດເຜີຍມົນເດີ ເອີ້ນຊັບ ຈົ່ມໃຫ້ຝົນເງິນຝົນຄຳຕົກລົງມາ. ຖ້າອາຈານເຮັດຈັ່ງຊັ້ນ ອາຈານຈະເຖິງຄວາມເດືອດຮ້ອນ ເຖິງຄວາມພິນາດ. ຫຼັງຈາກນັ້ນກໍລາຈາກອາຈານໄປ. ທີນີ້ພວກໂຈນກໍມັດອາຈານເວທັບພານີ້ຢູ່. ພໍດີວ່າມື້ນັ້ນເປັນມື້ທີ່ເຖິງລືກພໍດີ ທີ່ຈະສາມາດຈົ່ມມົນໃຫ້ຝົນເງິນຝົນຄຳຕົກລົງມາໄດ້. ອາຈານນີ້ກໍເລີຍວ່າ ເຮົາຊິໄປເຮັດໃຫ້ລຳບາກຫຍັງ ຈົ່ມມົນໃຫ້ຝົນເງິນຝົນຄຳຕົກລົງມາ ໂຈນນີ້ກໍຊິປ່ອຍໄປ. ຖາມໂຈນວ່າ ພວກທ່ານຈັບພວກຂ້າພະເຈົ້າເຮັດຫຍັງ? ເພື່ອຈະເອົາຊັບ. ຖ້າຈັ່ງຊັ້ນປ່ອຍຂ້າພະເຈົ້າ, ຂ້າພະເຈົ້າຈະຈົ່ມມົນໃຫ້ຝົນເງິນຝົນຄຳຕົກລົງມາໃຫ້. ໂຈນແລ້ວກໍ ແກ້ມັດໃຫ້. ເພິ່ນກໍອາບນ້ຳສະຫົວ ກໍພໍດີພະຈັນກໍຂຶ້ນສູ່ມົນທົນ ຈົມມົນຝົນ ເງິນຝົນຄຳຕົກລົງມາ ພວກໂຈນກໍພາກັນຫໍ່ເອົາຜູ້ລະຫໍ່ຜູ້ລະອໍ ເຕັມຫໍ່ແຕ່ລະຄົນ. ຫຼັງຈາກນັ້ນກໍເດີນທາງຕໍ່ໄປ ໄປພໍ້ອີກກຸ່ມໂຈນອີກກຸ່ມໜຶ່ງ 500 ກຸ່ມໂຈນນັ້ນເຂົາເກັ່ງກວ່າ ເຂົາຈັບເອົາພວກໂຈນ 500 ກັບອາຈານເວທັບພາອີກ. ບາດນີ້ພວກໂຈນຖາມວ່າ ຈັບພວກຂ້າພະເຈົ້າເຮັດຫຍັງ? ເພື່ອຈະເອົາຊັບ. ພວກໂຈນ 500 ກ່ອນນະເວົ້າວ່າ ຄັນທ່ານຢາກໄດ້ຊັບຊິຍາກຫຍັງ ປ່ອຍພວກຂ້າພະເຈົ້າໄປ ນີ້ເອົາແຕ່ອາຈານເວທັບພາໄວ້ ລາວຈົມມົນຝົນ ເງິນຝົນຄຳຕົກລົງມາ. ພວກໂຈນ 500 ໃໝ່ເລີຍປ່ອຍໂຈນ 500 ເກົ່າໄປ. ຫຼັງຈາກນັ້ນບອກອາຈານເວທັບພາວ່າ ເອົາຈົມມົນໃຫ້ຝົນເງິນຝົນຄຳຕົກລົງມາ. ອາຈານເວທັບພາວ່າ ສຳລັບປີນີ້ມີຄັ້ງໜຶ່ງໄດ້ຈົມແລ້ວ ມົນຝົນເງິນຝົນຄຳຕົກ ຖ້າຈະໃຫ້ຈົມອີກ ລຶກມາເຖິງຕ້ອງລໍອີກ 1 ປີ. ພວກໂຈນພວກໃໝ່ນີ້ 500 ນີ້ເກີດຄວາມໂກດ ເວົ້າວ່າເປັນຫຍັງ ບັດໂຈນພວກນັ້ນຈົມມົນໃຫ້ໄດ້ເງິນໄດ້ຄຳ ບັດພວກຂ້າພະເຈົ້າຕ້ອງໄດ້ລໍອີກປີໜຶ່ງ. ເກີດຄວາມໂກດ ອາຈານເວທັບພາເອົາດາບຕັດອອກເປັນສອງທ່ອນ ເອົາໄປຖິ້ມໄວ້ຢູ່ໃນຂ້າງທາງ. ຫຼັງຈາກນັ້ນໂຈນ 500 ນີ້ຕາມພວກໂຈນ 500 ກ່ອນນັ້ນໄປ ຕໍ່ສູ້ຂ້າກັນຕາຍທັງໝົດ 500 ເອົາຊັບສົມບັດນັ້ນ. ຫຼັງຈາກນັ້ນພວກໂຈນກຸ່ມໃໝ່ 500 ກໍໄດ້ແບ່ງກັນອອກເປັນສອງກຸ່ມ 250 ຂ້າກັນຕາຍ ແບ່ງອອກເປັນຢ່າງນັ້ນ ຈົນວ່າເຖິງທີ່ສຸດຍັງເຫຼືອຢູ່ສອງຄົນ ຜູ້ທີ່ເກັ່ງທີ່ສຸດ ແລ້ວກໍເລີຍເອົາຊັບສົມບັດນັ້ນວ່າ ເອົາ ເຈົ້າໃຫ້ເຂົ້າໄປຫຸງຫາອາຫານຢູ່ບ້ານ ຂ້ອຍຈະເຝົ້າຊັບສົມບັດນີ້ໄວ້ ຖືດາບຢູ່. ທີນີ້ຜູ້ທີ່ເຂົ້າໄປຢູ່ບ້ານ ຫຼັງຈາກເຂົ້າໄປແລ້ວ ຜູ້ທີ່ຢູ່ເຝົ້າຊັບສົມບັດນີ້ຄິດໃນໃຈ ທຳມະດາຄວາມໂລບເປັນອັນຕະລາຍຂອງທຳທັງຫຼາຍ ເມື່ອໃດໂລບຂຶ້ນມາແລ້ວ ກໍຈະສ້າງຄວາມພິນາດໄດ້. ທີນີ້ລາວໄດ້ຄິດວ່າ ເຮົາຊິໃຫ້ແບ່ງຊັບສົມບັດນີ້ອອກເປັນສອງໄດ້ຢ່າງໃດ? ຈະແບ່ງຊັບສົມບັດອອກເປັນສອງນີ້ໄດ້ຢ່າງໃດ? ເຮົາຄວນເອົາຜູ້ດຽວ. ຄິດວ່າເມື່ອໃດເຂົາ ທ້າວນີ້ນຳອາຫານມາ ໂຈນຜູ້ນີ້ນຳອາຫານມາ ກໍຊິຂ້າ ແລ້ວກໍຊິເອົາຊັບຜູ້ດຽວ. ອັນຜູ້ເຂົ້າໄປແຕ່ງອາຫານນີ້ກໍຄິດຄືກັນ ວ່າເຮົາຕ້ອງເອົາຊັບຜູ້ດຽວ ຈຶ່ງເອົາຢາພິດໃສ່ໃນອາຫານ ວ່າເມື່ອໃດເອົາອາຫານໄປໃຫ້ໂຈນທີ່ເຝົ້າຊັບກິນແລ້ວຕາຍ ເຮົາກໍຈະເອົາຊັບຜູ້ດຽວ. ພາກັນຄິດຈັ່ງຊັ້ນ. ທີນີ້ເມື່ອໂຈນຜູ້ໄປເອົາອາຫານກັບຄືນມາ ພໍແຕ່ກົ້ມລົງເທົ່ານັ້ນ ໂຈນຜູ້ເຝົ້າຊັບນີ້ກໍເອົາດາບຟັນອອກເປັນສອງທ່ອນຕາຍ ກໍໄປຖິ້ມໄວ້ຢູ່ໃນປ່າ. ທີນີ້ໂຈນຜູ້ເຝົ້າຊັບນີ້ກໍເລີຍດີໃຈວ່າຊັບເປັນຂອງຕົວເອງ ກໍກິນອາຫານ ກໍຖືກຢາພິດຕາຍ. ພະໂພທິສັດສອງສາມມື້ຕາມມາ ມາເຫັນຊັບທັງຫຼາຍເຫ່ຍຢູ່ຕາມທາງ ຕາມໄປເຫັນອາຈານຕາຍ ຕາມໄປເຫັນໂຈນ 500 ຕາຍ ຕາມໄປເຫັນໂຈນທັງຫຼາຍຕາຍເປັນລຳດັບ. ຈົນວ່າໄປສຸດທ້າຍໄປເຫັນໂຈນຜູ້ໜຶ່ງຕາຍກົ້ມໜ້າຢູ່ໃນຖົງຊັບຢູ່. ເພິ່ນຈຶ່ງປະກາດກ້ອງຂຶ້ນວ່າ ນີ້ເພາະອາຈານເວທັບພາບໍ່ ເຖິງແມ່ນວ່າມີມົນອັນຮຽກຊັບສົມບັດເງິນຄຳມາໄດ້ຢ່າງຫຼວງຫຼາຍ ແຕ່ບໍ່ເປັນຜູ້ມີປັນຍາ ບໍ່ຕັ້ງຢູ່ໃນທຳ ບໍ່ມີອຸບາຍໂດຍແຍບຄາຍ ຈຶ່ງເຮັດໃຫ້ຕົວເອງເຖິງຄວາມພິນາດ ໂຈນທັງ 1000 ເຖິງຄວາມພິນາດ. ນີ້ເພິ່ນປະກາດທຳຂຶ້ນຈັ່ງຊັ້ນແລ້ວ ເພິ່ນຈຶ່ງກ່າວເປັນຄາຖາວ່າ ອະນຸປາເຍນະໂຍອັດຖັງ ອິດສະຕິໂສ ວິຫັນຍະຕິ ດັ່ງນີ້ເປັນຕົ້ນ. ແປຄວາມວ່າ ບຸກຄົນຜູ້ໃດປາດຖະໜາປະໂຫຍດອັນສຸກແກ່ຕົນເອງກໍດີ ແກ່ສັງຄົມໂລກກໍດີ ຖ້າກະທຳການໂດຍບໍ່ແຍບຄາຍ ກະທຳການບໍ່ຕັ້ງຢູ່ໃນທຳດ້ວຍປັນຍາ ຈ ຈະເຖິງຄວາມພິນາດເໝືອນພວກໂຈນເຈຕິຍະລັດຂ້າເວທັບພະອາຈານ ແລະ ຕົວເອງກໍເຖິງຄວາມພິນາດ. ອັນນີ້ເຮົາຍົກມາເລົ່າໃຫ້ພວກເຮົາທັງຫຼາຍຟັງວ່າ ເມື່ອໃດພວກເຮົາຖ້າບໍ່ໄດ້ດຳເນີນຕາມໂອວາດທຳ ຄວາມສະຫຼາດຫຼັກແຫຼມ ສະຕິປັນຍາ ທິດຊີ້ນຳເຍືອງທາງຂອງບັນພະບຸລຸດໂດຍລວມ, ໂດຍສະເພາະກໍຄືທ່ານປະທານໄກສອນ ພົມວິຫານ ທີ່ໄດ້ນຳພາຊີ້ທິດເຍືອງທາງໄວ້ແລ້ວ. ພວກເຮົາແມ່ນວ່າຈະມີຊັບສົມບັດຢ່າງຫຼວງຫຼາຍພາຍມາກ ກໍຈະຖືກຄວາມໂລບໂດຍທີ່ບໍ່ໄດ້ໃຊ້ອຸບາຍອັນລະອຽດແຍບຄາຍ ນຳໄປສູ່ຄວາມເສື່ອມໄດ້. ເພາະສະນັ້ນຈຶ່ງບອກວ່າ ທ່ານປະທານໄກສອນ ພົມວິຫານຂອງພວກເຮົາ ໄດ້ເປັນເອກບຸລຸດ ໄດ້ເປັນຜູ້ນຳອັນຍິ່ງໃຫຍ່ ນຳພາພວກເຮົາດ້ວຍຄວາມສະຫຼາດສ່ອງໃສ ດ້ວຍປັນຍາ ດ້ວຍທຳ ຈຶ່ງນຳພາຊາດບ້ານເມືອງຫຼຸດພົ້ນອອກຈາກແອບປົກຄອງ ແລະ ພັດທະນາຈະເລີນກ້າວໜ້າມາເຖິງຍຸກພວກເຮົາປັດຈຸບັນ. ມື້ນີ້ເປັນວັນມະຫາມົງຄຸນອັນໃຫຍ່ ວັນທີ 13 ທັນວາ ຄະເຄື່ອນຍ້າຍ ເຖິງເຂດຍານສະໄໝ ປວງປະຊາຊົນລາວຊື່ນຊົມ ຊາເຊັງແຊຍໍ ເປັນວັນເກີດຂອງເຈົ້າປະທານໄກສອນຜູ້ປະເສີດ. ປະຊາຊົນທຸກເຜົ່າທວດ ທັງຄ້າຍລະນຶກຄຸນ ສະເຫຼີມສະຫຼອງທົ່ວແຖບແຜ່ນພື້ນສຸດຂອບຂັນທະເສ ເຊີດຊູບູຊາຄຸນປະທານໄກສອນ ພົມວິຫານທັງຄ້າຍ ການນຳທັງຫຼາຍຂັ້ນ ປະຊາຊົນເຜົ່າຊົນລາວທຸກຊັ້ນສັບ ລະນຶກເຖິງຄຸນອັນເລີດລ້ຳ ປະທານໄກສອນ ພົມວິຫານ ສ້າງເພື່ອປະຊາ. ພາລະກິດອັນເກັ່ງກ້າ ອຸດົມການອັນເດັ່ນສູງ ທິດຊີ້ນຳເຍືອງທາງ ທີ່ທ່ານໄດ້ທຳໄວ້ ຄວນທີ່ເຮົາຮຽນຮູ້ປະຕິບັດຕາມທາງອັນປະເສີດຂອງທ່ານປະທານໄກສອນຂອງພວກເຮົານີ້ ຈຶ່ງຈະເຮັດໃຫ້ເດີນກ້າວ ລາວຈະເດີນໜ້າບໍ່ຖອຍ. ທຳມະກະຖາອັນສຳປະຍົດໄປດ້ວຍປະຫວັດຊີວິດ ພາລະກິດ ບົດບາດອັນສູງສົ່ງ ອັນຍິ່ງໃຫຍ່ຂອງທ່ານປະທານໄກສອນ ພົມວິຫານ ໃນໂອກາດຄົບຮອບ 105 ປີ ສົມຄວນແກ່ເວລາ. ທ້າຍທີ່ສຸດຈຸຕິໄວ້ພຽງເທົ່ານີ້. ຂໍອາລາທະນາເອົາຄຸນພະລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ແລະ ບຸນກຸສົນ ຄຸນຄວາມດີທີ່ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ຄອບຄົວການນຳພັກລັດ, ປະຊາຊົນລາວບັນດາເຜົ່າໄດ້ກະທຳດ້ວຍຄວາມກະຕັນຍູກະຕະເວທີ ນ້ອມລະລຶກເຖິງ ຈົ່ງລວມລົງເປັນຕະບະເດດເດຊະອັນປະເສີດ ອຸທິດບູຊາເປັນກັນລະປະນາຜົນເຖິງປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກຂອງພວກເຮົາ. ຈົ່ງອະນຸໂມທະນາສ່ວນບຸນ ແລ້ວໄປສູ່ສຳປະລາຍະພົບອັນດີອັນງາມ ມີສຸຄະຕິໂລກສະຫວັນພຸ້ນເທີນ. ເອວັງ. ສາທຸ ສາທຸ ອະນຸໂມທາມິ. ຂໍອະນຸໂມທະນາ ຂໍສະແດງຄວາມຂອບໃຈນຳຄວາມເມດຕາຂອງພະເດດພະຄຸນພະອາຈານໃຫຍ່ ປຽກ ດຳລົງ ທິມມະຈັກ ນາມຕາງໜ້າຄະນະສົງກໍໄດ້ສະແດງພະທຳເທດສະໜາແລ້ວສຳເລັດຮຽບຮ້ອຍ. ຕໍ່ໄປຂໍຖືເປັນກຽດຈະເລີນພອນທ່ານບຸນຈົງ ບຸນປະເສີດ.